ວິທີຕັ້ງເນັດລັດເຈັກເນາະ ຈະມີທັງໝົດສອງວິທີ ແລ້ວກໍແຕ່ລະວິທີນີ້ເຮົາຈະສະໝັກເງິນເທົ່າໃດເນາະ ແລ້ວກໍເງິນທີ່ເຮົາໄດ້ມາເດ ມັນຈະນຳໃຊ້ໄດ້ຈັກມື້ ແລ້ວກໍໄດ້ຈັກກິກກະໄບ ຫຼືວ່າຈັກພັນເມກະໄບເນາະ. ເຮົາສາມາດເຂົ້າໄປເບິ່ງເລີຍ ບໍ່ໃຫ້ມັນເສຍເວລາເນາະ. ວິທີສະໝັກເນາະ ກໍຄື 1777 ເນາະ ແລ້ວສະໝັກຂອງລັດເຈັກປົກກະຕິເນາະ ໄມດາວເນາະ ແລ້ວກໍ 131131 ເນາະ ໄມດາວເຈັດສາມໂຕ ແລ້ວກໍໄມດາວ 131 ໄມສີເຫຼືອງ ກົດໂທອອກ. ໂຕນີ້ເນາະ ເງິນທີ່ເຮົາຈະໄດ້ສະໝັກກໍຢູ່ທີ່ 10,000 ກີບ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 10 ກິກກະໄບ ຫຼືວ່າ 10,000 ເມກະໄບເນາະ ນຳໃຊ້ໄດ້ 6 ມື້. ວິທີນີ້ຈະເປັນວິທີທີໜຶ່ງເນາະ. ຖ້າຂອງທ່ານໃດມັນຕັ້ງບໍ່ໄດ້ 131 ນີ້ ສາມາດຕັ້ງໂຕນີ້ເປັນ 139 ກໍໄດ້ເນາະ 139 ໄມດາວ ແລ້ວກໍເຈັດສາມໂຕ ໄມດາວ 139 ໄມສີເຫຼືອງ ກົດໂທອອກ. ໂຕນີ້ເນາະ ເງິນທີ່ເຮົາຈະສະໝັກກໍຢູ່ທີ່ 10,000 ກີບຄືດຽວເນາະ ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່ທີ່ 10,000 ເມກະໄບ ຫຼືວ່າ 10 ກິກກະໄບເນາະ ນຳໃຊ້ໄດ້ 6 ມື້ຄືດຽວ. ຖ້າຂອງທ່ານໃດມັນຕັ້ງບໍ່ໄດ້ 139 ນີ້ ສາມາດຕັ້ງ 131 ກໍໄດ້ເນາະ ຫຼືວ່າຕັ້ງ 131 ບໍ່ໄດ້ ສາມາດມາຕັ້ງ 139 ນີ້. ແລ້ວກໍສອງວິທີນີ້ຈະເປັນສອງວິທີຕັ້ງເນັດລັດເກົ້າລ່າສຸດເນາະ ທີ່ເອົາມາລອງໃຫ້ທຸກຄົນໄດ້ເບິ່ງ. ຈະເປັນຄລິບວິດີໂອສັ້ນໆເນາະ ແລ້ວກໍເຈີກັນຄລິບໃໝ່.